ຈະຍ່າງໄປເຂດພີເພິລສແຄເນາະ ຊຶ່ງຫ່າງຈາກໂຮງແຮມພວກເຮົາໜ້ອຍດຽວ. ອາກາດເຢັນດີ ມັນບໍ່ໜາວເນາະທຸກຄົນ ເຮົາກໍເລີຍບໍ່ໄດ້ໃສ່ເສື້ອແຂນຍາວ. ນີ້ທຸກຄົນ ນີ້ແມ່ນຮ້ານ Long Time Ago ຈະເປັນຊື່ພາສາຈີນ ເຮົາກໍເລີຍບໍ່ຮູ້. ນີ້ເປັນຈັ່ງຊີ້ເນາະ ຕ້ອງລໍຄິວເດ້. ເວລາໃນຂະນະລໍຄິວກໍກິນນ້ຳໄດ້ເດ້ ສາມາດກິນນ້ຳກິນຂະໜົມໄດ້ເນາະ. ຕົງນີ້ໃຫ້ເອົາຕິດໃສ່ຫົວເນາະທຸກຄົນ ເພື່ອບໍ່ໃຫ້ມັນຮ້ອນ ບໍ່ໃຫ້ຫົວຮ້ອນ. ພໍດີມາແລ້ວເນາະ ເປັນປີ້ງ ຈະເປັນປີ້ງແບບນີ້. ອໍ ມາຮອດແລ້ວເອົາມາໃສ່ແບບນີ້ເລີຍ. ແລ້ວກະບໍ່ ອັນນັ້ນຈະມີເນາະທຸກຄົນ ມັນຈະມີແບບນີ້ ອັນໃສ່ເຄື່ອງບໍ່ ອັນເຊັດແວ່ນຕາ ອັນມັດຜົມ ແມ່ນທຸກຢ່າງມີໃນນີ້ໝົດເລີຍ ສະດວກສະບາຍຂະໜາດເລີຍ. ໄປ ແຊບຂະໜາດເລີຍ. ສຸດຍອດເລີຍ ຮ້ານຄັກດີ. ຈຸກລະຄາຈະມາວາງໄວ້ເທິງນະທຸກຄົນ. ທຸກຄົນ ມັນຈະມີແຈ່ວໃຫ້ເນາະ ຮອດຜ່ອນນ້ອຍມັນກິນເດີ. ເປັນແຈ່ວກໍມີນະ ເປັນແຈ່ວສອງແບບ ແຈ່ວເຜັດກັບບໍ່ເຜັດເນາະ. ຄັບ ໜ້າຈະ 100 ກວ່າຢວນແລ້ວເດ້. ນີ້ທຸກຄົນ ຈະມີອັນນີ້ຫອຍນາງລົມພ້ອມເນາະ ແລ້ວມີເຂົ້າຜັດ ເຂົ້າຜັດແຊບໆເລີຍ.